ອ້າວ ກາບທັກທາຍສະບາຍດີພີ່ນ້ອງຊາວລາວ ແລະກໍສະຫວັດດີພີ່ນ້ອງຊາວໄທ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເດີ ຊິພາທຸກຄົນໄປເລາະຊົມບັນຍາກາດຕາມທົ່ງໄຮ່ທົ່ງນາຄືເກົ່າທຸກຄົນ ເພາະວ່າຊ່ວງລະດູນີ້ກໍເປັນລະດູເກັບກ່ຽວເຂົ້າແລ້ວທຸກຄົນເດີ ກໍອາດຈະໄດ້ໄປແບບພາຍເກັບກ່ຽວເຂົ້າ ຫຼືວ່າມັດເຂົ້າບໍ່ ຫຼືວ່າປັ່ນເຂົ້າບໍ່ ຈັ່ງນັ້ນທຸກຄົນເອີຍ. ຂ້ອຍກໍເລີຍຖືເອົາໂອກາດນີ້ໄປຫາຖ່າຍຄລິບທຸກຄົນເອີຍ ຫາຖ່າຍຄລິບຕາມທົ່ງໄຮ່ທົ່ງນາ ການຊອກຢູ່ຫາກິນກະເປັນບາງຊ່ວງບາງຕອນທຸກຄົນເດີ. ຖືວ່າຊ່ວງນີ້ກະເຂົ້າສູ່ລະດູເກັບກ່ຽວຄືຂ້ອຍວ່າທຸກຄົນເດີ. ອ້າວ ເຂົ້າຊົມແລ້ວກໍຢ່າລືມທຸກຄົນ ຮັກແພງກັນຄືເກົ່າທຸກຄົນ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນເດີ. ແລ້ວກະບໍ່ມີຫຍັງ ຂ້ອຍກໍມີແຕ່ຂໍຂອບບຸນຂອບຄຸນທຸກຄົນທີ່ມາໃຫ້ກຳລັງໃຈຊ່ອງເລັກໆທຸກຄົນເດີ. ຂ້ອຍກໍບໍ່ມີຫຍັງ ມີແຕ່ຄຳຂອບຄຸນແລ້ວກໍຂອບໃຈທຸກຄົນເດີ. ຂໍໃຫ້ທຸກຄົນມີສຸຂະພາບເຂັ້ມແຂງທຸກຄົນ. ເອົາ ແລ້ວກໍໄປເລາະຊົມເຂົາເຈົ້າເລີຍທຸກຄົນເດີ. ຖືວ່າຊ່ວງນີ້ກະບັນຍາກາດກະແດດທຸກຄົນເດີ ເໝາະກ່ຽວກັບການເກັບກ່ຽວເຂົ້າທຸກຄົນເດີ. ເກັບກ່ຽວເຂົ້ານາປີທຸກຄົນເດີ. ບັນຍາກາດແຕ່ວ່າແດດໜ້ອຍໜຶ່ງທຸກຄົນ ແດດກະມີສາຍລົມພັດມາທຸກຄົນເດີ. ຖືວ່າປະມານນີ້ ສະພາບອາກາດກໍປະມານນີ້ທຸກຄົນເດີ. ບັນຍາກາດກະແດດທຸກຄົນເດີ ສະທ້ອນແສງເຂົາກໍຍັງບໍ່ຮູ້ທຸກຄົນ ຂໍໂທດຂໍອະໄພທຸກຄົນ. ຖືວ່າຈຸດເຂົາເຈົ້າກ່ຽວເຂົ້າກໍແຄມບ້ານທຸກຄົນເດ້ ກໍບໍ່ມີຫຍັງຫຼາຍ ຕາມໜ້າຕາມແຄມບ້ານທຸກຄົນ. ຖືວ່າເຂົາເຈົ້າຈ້າງກັນບໍ່ຈັ່ງໃດ ຫຼືວ່າເຂົາເຈົ້າສາມັກຄີບໍ່ ຂ້ອຍກໍຍັງບໍ່ຮູ້ ກະມີແຕ່ຂ້ອຍກໍຮູ້ວ່າມາຖ່າຍຄລິບໃຫ້ທຸກຄົນໄດ້ເຫັນວິຖີຊາວບ້ານ ຖືວ່າລະດູເກັບກ່ຽວເປັນຈັ່ງໃດທຸກຄົນເອີຍ. ລະດູເກັບກ່ຽວເປັນຈັ່ງໃດລະ ແລ້ວກໍລະດູປັກດຳກໍຄືຂ້ອຍຖ່າຍຄລິບມາໃຫ້ທຸກຄົນໄດ້ເຫັນ ປະມານນີ້ທຸກຄົນເອີຍ. ຖືວ່າໜ້າກໍໜ້າແຄມບ້ານທຸກຄົນ ຄືທຸກຄົນໄດ້ເຫັນ ກໍປະມານນີ້. ການເກັບກ່ຽວກໍເຂົາເຈົ້າກໍມີຄວາມສາມັກຄີ ຫຼືວ່າເປັນແບບຈ້າງໆບໍ ຈັ່ງນັ້ນຂ້ອຍກໍຍັງບໍ່ຮູ້ທຸກຄົນ. ສ່ວນຫຼາຍກໍສາມັກຄີກັນທຸກຄົນເດີ. ຖືວ່າຂ້ອຍກໍໄປເລາະໄປຫຼາຍບ່ອນຫຼາຍທີ່ ເລາະໄປຕາມນີ້ທຸກຄົນເດີ. ເຮົາລົ້ມເນາະ ເຮົາລົ້ມອາດຈະເຈັບແອວໜ້ອຍໜຶ່ງວ່າ ປະມານນີ້ທຸກຄົນເດີ. ຜູ້ແຊຜູ້ສາວຜູ້ບ່າວຜູ້ແພ້ວທຸກຄົນ ເຂົາເຈົ້າມາສາມັກຄີ ກໍຄືຂ້ອຍວ່າທຸກຄົນເດີ. ຊ່ວງນີ້ກໍມີແຕ່ເກັບກ່ຽວເຂົ້າ ເຂົາເຈົ້າກໍລົ້ມແດ່ທຸກຄົນເດີ. ບາງຈຸດກໍລົ້ມ ບາງຈຸດກໍບໍ່ລົ້ມ ກໍປະມານນີ້. ຈຸດໂນ້ນກໍທຸກຄົນ ກ່ຽວເຂົ້າແກມຫຍ້າທຸກຄົນເອີຍ. ເຂົາເຈົ້າກໍໄດ້ຫຼັງສູ່ຟ້າໜ້າສູ່ດິນທຸກຄົນ. ປະມານນີ້ທຸກຄົນ ບໍ ດຽວກ່ອນ ຖ່າຍແລ້ວກ່ອນຈະກ່ຽວ. ປະມານນີ້ທຸກຄົນເລີຍ ກ່ຽວເຂົ້າກະຫຍ້າທຸກຄົນ. ຫຍ້າດີທຸກຄົນ ເຂົ້າກໍດີທຸກຄົນເດ້ ປະມານນີ້. ບັນຍາກາດກະແດດທຸກຄົນເອີຍ ເມກບໍ່ມີຈັກໜ່ອຍທຸກຄົນ. ຖືວ່າຮ້ອນແດດກໍຈຳເປັນທຸກຄົນເລີຍ ຊີວິດຂອງຊາວໄຮ່ຊາວນາຈຳເປັນ ແດດກໍໄດ້ສູ້ທຸກຄົນເລີຍ ຝົນກໍໄດ້ສູ້ ເພາະວ່າເກີດມາເພື່ອສິ່ງນີ້. ແດດກໍຍັງຄາຍທຸກຄົນ ຍັງຄາຍເປັນລົມໜ້ອຍໜຶ່ງທຸກຄົນເອີຍ. ແຕ່ແດດກໍບໍ່ແມ່ນແດດແທ້ທຸກຄົນ ແດດລົມທຸກຄົນ. ໜາວສູ່ຟ້າໜາວສູ່ດິນທຸກຄົນເອີຍ ການເກັບກ່ຽວເຂົ້ານາປີກໍໄດ້. ຖືວ່າເກັບກຸ້ງເກັບໜຽວທຸກຄົນ ກະປະມານນີ້. ສາມັກຄີທຸກຄົນເອີຍ. ຢູ່ພຸ້ນກໍກ່ຽວທຸກຄົນເອີຍ ແຕ່ກໍບໍ່ໄດ້ໄປທຸກຄົນ ນັ້ນກໍຫຼາຍຄົນທຸກຄົນ ປະມານນັ້ນທຸກຄົນເອີຍ. ກ່ຽວເຂົ້າກຳລັງບານທຸກຄົນເອີຍ ປະມານນີ້ ກໍບໍ່ມີຫຍັງຫຼາຍ. ຫຼັງຈາກນັ້ນເຂົາເຈົ້າກໍລົງມາກ່ຽວຢູ່ນີ້ທຸກຄົນເອີຍ ກ່ຽວເຂົ້າເກັບຫຍ້າທຸກຄົນ. ບໍ່ ບໍ່ ກ່ຽວ ກ່ຽວເຂົ້າ ບັນຍາກາດແຄມບ້ານທຸກຄົນເອີຍ. ບັນຍາກາດຍາມເຊົ້າທຸກຄົນເອີຍ ເຊົ້າກໍບໍ່ແມ່ນເຊົ້າທຸກຄົນເອີຍ ເຊົ້າກໍບໍ່ເຊົ້າ ພັດແດດທຸກຄົນເອີຍ ແສງຕາເວັນ. ຖືວ່າລາວກໍກຽມລົງກ່ຽວເຂົ້າທຸກຄົນເອີຍ ຖືວ່າຊ່ວງນີ້ລາວກໍຍັງຫາກະຕື່ນນອນ ປະມານນີ້ທຸກຄົນ. ບັນຍາກາດທຸກຄົນເອີຍ. ເອົາ ຄລິບນີ້ກະມາເຖິງຂັ້ນນີ້ກະຖືວ່າ ການຊົມບັນຍາກາດກ່ຽວເຂົ້າຍາມເຊົ້າກະ ເຖິງເວລານີ້ກະປະມານນີ້ທຸກຄົນເອີຍ ຄືທຸກຄົນໄດ້ເຫັນແລ້ວທຸກຄົນເອີຍ. ກະແບບນີ້ຄືຂ້ອຍວ່າແຫຼະທຸກຄົນ ຊ່ວງໄລຍະນີ້ກະຂ້ອຍກະຈະໄດ້ອັບເດດກ່ຽວກັບການກ່ຽວເຂົ້າ ຫຼືວ່າການມັດເຂົ້າທຸກຄົນເອີຍ ແຕ່ບໍ່ທັນໄດ້ເຖິງເວລາມັດທຸກຄົນເອີຍ. ເພາະວ່າການຊອກຢູ່ຫາກິນກໍຂ້ອຍຍັງຊິຖ່າຍຄືກັນ ແຕ່ວ່າຍັງບໍ່ທັນມີເວລາທຸກຄົນເອີຍ ໄປຕາມຊ່ວງ ໄປຕາມເວລາທຸກຄົນເອີຍ ປະມານນີ້. ເວລາໃດອັນວ່າງກໍໄປທຸກຄົນເອີຍ ແຕ່ວ່າເຂົ້າຂ້ອຍຍັງທັນສຸກທຸກຄົນເອີຍ ຍັງກຳລັງຊອງຢູ່ທຸກຄົນ. ຄລິບນີ້ກໍມາສ່ຳນີ້ ກໍຈົບສ່ຳນີ້ທຸກຄົນເອີຍ. ຂອບຄຸນ ຂອບຄຸນທີ່ເຂົ້າຊົມຕິດຕາມ ມາເປັນກຳລັງໃຈ ແລ້ວກໍຂໍຂອບຄຸນ ຂອບຄຸນທີ່ຕິດຕາມ ທີ່ບໍ່ປ່ອຍປະລະເລີຍທຸກຄົນເອີຍ. ຂ້ອຍກໍມີຫຍັງມີແຕ່ຄວາມຂອບໃຈ ແລ້ວກໍຂອບຄຸນທຸກຄົນ. ເຈີກັນຄລິບໜ້າທຸກຄົນ.